ສະບາຍດີ. ມື້ນີ້ອາຈານຈະມາແນະນຳ ຫຼືວ່າມາສອນຂັ້ນຕອນໃນການເຮັດຮູບຕິດບັດເນາະ. ສຳລັບຫຼາຍຄົນທີ່ຖາມໄປວ່າຢາກໃຫ້ອາຈານແນະນຳ ຫຼືວ່າສອນວິທີໃນການເຮັດຮູບຕິດບັດນະ. ດັ່ງນັ້ນ ວັນນີ້ຈະມາແນະນຳຂັ້ນຕອນໃນການເຮັດຮູບຕິດບັດງ່າຍໆເນາະ. ເຊິ່ງມັນມີຢູ່ຫຼາຍວິທີຫຼາຍຂັ້ນຕອນ, ແຕ່ອາຈານພະຍາຍາມຊອກຫາວິທີທີ່ງ່າຍທີ່ສຸດ ສຳລັບຜູ້ໃດທີ່ບໍ່ເກັ່ງ ຫຼືວ່າບໍ່ທັນມີຄວາມຮູ້ກ່ຽວກັບເລື່ອງ Photoshop ກໍຢ່າ ສາມາດເຮັດໄດ້ເນາະ. ເພາະວ່າຈະບອກສະເພາະເຄື່ອງມືທີ່ເຮົາຕ້ອງການໃຊ້ງານ. ແລ້ວຕົວຢ່າງວ່າເຮົາຕ້ອງການເອົາຮູບນີ້ມາເຮັດຮູບຕິດບັດນະ, ເຊິ່ງພື້ນຫຼັງບໍ່ໄດ້ເປັນສີດຽວ. ດັ່ງນັ້ນ ຖ້າຕ້ອງການຕັດເອົາສ່ວນພື້ນຫຼັງນີ້ອອກ ແລ້ວເຮົາຕ້ອງການເທສີຟ້າ ຫຼື ສີຂາວເຂົ້າໄປ, ຖ້າພື້ນຫຼັງເປັນແບບນີ້ນີ້ ມັນຈະຍາກ ເສຍເວລາໃນການຕັດເນາະ. ແຕ່ອາຈານມີວິທີງ່າຍໆໃຫ້ທຸກຄົນເນາະ ໃຊ້ເວລາ 1 ນາທີ ປ່ຽນພາບພື້ນຫຼັງໄດ້ໂດຍອັດຕະໂນມັດເນາະ ໂດຍການໄປປ່ຽນຢູ່ໃນ Google ເນາະ. ເຮົາຈະພັບໜ້ານີ້ໄປກ່ອນ. ເຮົາຈະມາທີ່ browser ເນາະ ແລ້ວເຮົາມາພິມຄຳວ່າ remove background ນະ. ເຮົາມາລຶບພື້ນຫຼັງຖິ້ມກ່ອນ. ໂອເຄ ເມື່ອເປັນຊີ້ ເຮົາກໍເຂົ້າທີ່ upload image ເນາະ ແລ້ວກໍໄປເລືອກຮູບຂອງເຮົາ. ໂອເຄ ຖ້າແປັບໜຶ່ງ ເຫັນປະ? ມັນຈະລຶບພື້ນຫຼັງອອກໄປທັງໝົດເນາະ ງາມ ໄວດ້ວຍເນາະ. ດັ່ງນັ້ນ ຫຼັງຈາກທີ່ມັນ remove ໄປແລ້ວ ຖ້າຕ້ອງການເທສີຂາວ ຫຼື ສີຟ້າເຂົ້າໄປໃນເບື້ອງຫຼັງ ກໍມາທີ່ edit ເນາະ ແລ້ວກໍ preview ຕົວນີ້ ນີ້ເດີ ເຂົ້າຄຳນີ້ເດີ ແລ້ວກໍມາເລືອກທີ່ color ເນາະ. ເລືອກທີ່ color ແລ້ວກໍເລືອກສີໄດ້ຕາມຕ້ອງການນະ. ຕົວຢ່າງເຮົາເອົາສີນີ້. ຫຼັງຈາກນັ້ນເຮົາກໍກົດ download ໄປເລີຍນະ download image. ຫຼັງຈາກທີ່ໄດ້ແລ້ວ ເຮົາກໍກັບມາສູ່ໂປຣແກຣມ Photoshop ເພື່ອທຳການຕັດໃຫ້ໄດ້ຂະໜາດຕາມຕ້ອງການນະ. ອັນນີ້ເປັນຮູບຕົວຢ່າງນະ ເມື່ອກີ້ນີ້ທີ່ເຮົາບໍ່ທັນໄດ້ປ່ຽນພື້ນຫຼັງນະ. ຕອນນີ້ເຮົາຈະໄປເປີດເອົາຮູບທີ່ເຮົາໄດ້ປ່ຽນພື້ນຫຼັງແລ້ວ. ໂອເຄ ເຫັນບໍ່? ນີ້ ເຮົາຈະປ່ຽນພື້ນຫຼັງໄປແລ້ວນະ ເປັນສີຟ້າໄປແລ້ວ ງ່າຍໆ ບຶດດຽວເນາະ. ຫຼັງຈາກນັ້ນເຮົາກໍມາທຳການຕັດເອົາຂະໜາດຕາມຕ້ອງການ. ຕົວຢ່າງທີ່ເຮົາຕ້ອງການຮູບຕິດບັດຢູ່ 3 ຄູນ 4 ນະ ເຮົາກໍມາໃຊ້ເຄື່ອງມື crop tool ຕົວນີ້ ຕົວນີ້ເດີ. ເວລາເມົາສ໌ຈີ້ໃສ່ ມັນຈະບອກວ່າ crop tool ຕົວນີ້ ເຮົາກໍຈີ້ໃສ່ມາ ແລ້ວເຮົາກໍມາລາກເອົາ ອ້ອມເອົາຮູບບໍລິເວນທີ່ເຮົາຕ້ອງການ ແບບນີ້. ປະມານນີ້ເນາະ. ຈາກນັ້ນເຮົາກໍກົດ Enter ທີ່ແປ້ນພິມບາດໜຶ່ງ ເຫັນບໍ່? ຕອນນີ້ເຮົາໄດ້ຮູບຂະໜາດ 3 ຄູນ 4 ແລ້ວ. ຈະຮູ້ວ່າ 3 ຄູນ 4 ໄດ້ແນວໃດ? ເຮົາກໍສັງເກດຢູ່ເບື້ອງເທິງນີ້ນະ ເຫັນບໍ່? ມັນຈະ 3 ເຊັນຄູນ 4 ເຊັນ. ໂອເຄນະ ແບບນີ້. ຫຼັງຈາກນັ້ນເຮົາໄດ້ຮູບດຽວນະ. ຖ້າຕ້ອງການໃຫ້ມັນໄດ້ຫຼາຍໆຮູບພ້ອມກັນ ກໍຄືເຮົາຕ້ອງໄດ້ໄປສ້າງໜ້າເຈ້ຍໃໝ່ຂຶ້ນມາ. ໄປທີ່ File ແລ້ວກໍ New ແລ້ວກໍໄປທີ່ Custom ແລ້ວກໍພິມຂະໜາດເຂົ້າໄປນະ. ຕອນນີ້ເຮົາຕ້ອງການເຈ້ຍຢູ່ທີ່ 10 ເຊັນຄູນ 15 ເຊັນເນາະ, ສູງ 15 ເຊັນ, ກວ້າງ 15 ແລ້ວກໍ Resolution ຄືຄວາມລະອຽດຂອງພິກເຊວນະ ໃຫ້ເປັນ 300 ເນາະ. ຫຼັງຈາກນັ້ນເຮົາກໍກົດໂອເຄໄປ. ຖ້າວ່າມັນເປັນສີເຫຼືອງແບບນີ້ເນາະ, ຖ້າຕ້ອງການໃຫ້ເປັນສີຂາວນະ ເຮົາກໍມາໃຊ້ເຄື່ອງມືຕົວນີ້ ກໍມາປັບໃສ່ ເຫັນບໍ່? ຕອນນີ້ເຮົາຈະໄດ້ພື້ນທີ່ເປັນສີຂາວແບບນີ້ແລ້ວ. ຫຼັງຈາກນັ້ນເນາະ ຖ້າວ່າເສື້ອຕົວນີ້ເຮົາບໍ່ເອົານະ ມັນບໍ່ງາມເນາະ. ເຮົາ າຕ້ອງການເອົາຊຸດເວດມາໃສ່ນະ ເຮົາກໍໄປເອົາມາ ໂດຍທີ່ຊຸດເວດນັ້ນເຮົາໄດ້ກຽມໄວ້ຢູ່ແລ້ວ ໂດຍການດາວໂຫຼດຈາກ Google ເຂົ້າມາເນາະ. ນີ້ ຕົວຢ່າງທີ່ ໂອເຄ ແບບນີ້ເນາະ. ເມື່ອເປີດຊຸດເວດມາແລ້ວ ເຮົາກໍຕັດເອົາພາກສ່ວນສີຂາວ ຫຼືເອີ້ນວ່າແບັກກຣາວຂອງມັນອອກໄປເນາະ ໂດຍການໃຊ້ເຄື່ອງມືຕົວນີ້ Quick Selection ຕົວນີ້ ຕົວນີ້ເດີ ຕົວທີ່ບິດນີ້ນະ ຕົວນີ້ ໂອເຄ ແລ້ວກໍມາລາກເອົາ ນີ້ ເລືອກສະເພາະສ່ວນທີ່ເປັນສີຂາວ ແບບນີ້ນະ. ຫຼັງຈາກນັ້ນເຮົາຈະກົດ Delete ຫຼືເຮົາຈະໄປທີ່ Select ແລ້ວກໍ Invert ກໍໄດ້ເນາະ ເພື່ອເລືອກເອົາສະເພາະເສື້ອ ພາກສ່ວນທີ່ເປັນສີຂາວ ເຮົາຈະບໍ່ເອົາແບບນີ້ເນາະ. ຈາກນັ້ນເຮົາກໍໃຊ້ເຄື່ອງມືຍ້າຍ ຄື Move Tool ເຊິ່ງເປັນເຄື່ອງມືຕົວທຳອິດນີ້ເດີ. ເວລາເມົາສ໌ມາຈີ້ໃສ່ ມັນຈະບອກວ່າ Move Tool ຕົວນີ້ ແລ້ວກໍມາຈັບເອົາເສື້ອຕົວນີ້ນະ ມາໃສ່ຮູບຂອງເຮົາແບບນີ້ເດີ. ມາວາງໃສ່ ງາມບໍ່? ບໍ່ງາມເນາະ ເນື່ອງຈາກວ່າເສື້ອ ແລະ ຕົວຄົນນີ້ມັນບໍ່ໄດ້ສົມດຸນກັນນະ. ດັ່ງນັ້ນເຮົາຕ້ອງໄດ້ປັບ ທຳການປັບເສື້ອຕົວນີ້ນະ. ເຮັດແນວໃດ? ເຮົາລອງຊູມເຂົ້າມາໃກ້ໆເບິ່ງ ເຫັນບໍ່? ພາກສ່ວນທີ່ເປັນຄໍເສື້ອນີ້ ເຫັນບໍ່? ມັນຈະມີຕົວສັ້ນຕົວຍາວນະ. ດັ່ງນັ້ນ ວິທີໃນການປັບໃຫ້ເສື້ອຕົງເປະກັບຄໍນະ ເຮົາຕ້ອງໄດ້ກົດປຸ່ມ Ctrl T ຫຼືວ່າ Ctrl T ທີ່ເປັນພິມນະ ເຮົາກໍປັບໄດ້ ເຫັນບໍ່? ປັບໄດ້ ແຕ່ຈະປັບແນວໃດ ໃຫ້ມັນຕົງກັບຄໍຂອງຄົນພໍດີນະ. ງ່າຍໆກໍຄືຄລິກຂວາ ແລ້ວກໍເລືອກຄຳສັ່ງວ່າ Warp ຫຼື Wrap ຕົວນີ້ເດີ. ຜູ້ຊິອ່ານແນວໃດກໍມີເນາະ. ເລືອກຄຳສັ່ງນີ້ ແລ້ວເຮົາກໍມາຈັບແຈຄໍເສື້ອຕົວນີ້ ເຫັນບໍ່? ເຮົາກໍປັບຂຶ້ນ. ຖ້າເບື້ອງນີ້ມັນສູງເກີນໄປ ເຮົາກໍຍືດລົງ. ເຮົາກໍປັບໃຫ້ມັນພໍດີ. ສ່ວນເສື້ອເບື້ອງຫຼັງ ຢ່າມັນ ດຽວເຮົາແກ້ທີຫຼັງນະ. ຕອນນີ້ເຮົາກໍປັບໃຫ້ມັນສົມສ່ວນກັນກ່ອນ. ນີ້ ປັບໃຫ້ມັນໄດ້ຕາມຕ້ອງການເນາະ. ອັນນີ້ອາຈານພຽງແຕ່ສາທິດວິທີຊື່ນະ. ສ່ວນຄວາມລະອຽດນັ້ນຢູ່ທີ່ສີມືຂອງຕົວເອງເນາະ. ອັນນີ້ພຽງແຕ່ບອກວິທີ ເຊິ່ງກໍບໍ່ຢາກໃຊ້ເວລາຫຼາຍເນາະ. ເມື່ອເຮົາປັບໄດ້ຕາມຕ້ອງການແລ້ວເດີ ຕົວຢ່າງປະມານນີ້ ປັບ ຢາກຮູ້ວ່າມັນກົມກືນກັບຄໍແລ້ວຫຼືຍັງ ເຮົາກໍຕ້ອງໄດ້ຊູມເຂົ້າມາໃກ້ໆກັນນະ. ນີ້ ປະມານນີ້. ແລ້ວກໍກົດ Enter ທີ່ເປັນພິມນະ. ຫຼັງຈາກນັ້ນເຮົາມາແກ້ໂຕເບື້ອງຫຼັງນະ ກໍຄືຍັງເຫັນຄໍເສື້ອເບື້ອງຫຼັງໜ້ອຍໜຶ່ງຢູ່ນະ. ເຮົາຕ້ອງໄດ້ມາຕິກໃສ່ Layer 0 ຫຼືວ່າ Background. ຈາກນັ້ນເຮົາໃຊ້ເຄື່ອງມື Constraint Tool ຕົວນີ້ນະ ຕົວນີ້ເດີ Constraint Tool ຕົວນີ້ ຕົວນີ້ນະ ແລ້ວກໍມາດູດເອົາສີພື້ນຫຼັງທີ່ເປັນສີຟ້າຕົວນີ້ເນາະ ແລ້ວກໍໄປທາໃສ່ ເຫັນບໍ່? ນີ້ ຊູມເຂົ້າມາໃກ້ໆກັນ ເອົາເປັນພິກເຊວນ້ອຍໆນະ. ໂອເຄ ຕົງນີ້ຄືກັນນະ. ຄລິກບາດໜຶ່ງເນາະ ກົດເມົາສ໌ຄລິກບາດໜຶ່ງ ຫຼືວ່າຕ້ອງກົດປຸ່ມ Alternate ຄ້າງໄວ້ ແລ້ວກໍກົດຄລິກບາດໜຶ່ງວ່າ ຈາກນັ້ນເຮົາກໍມາເລືອກເອົາໄດ້ເລີຍ ນີ້ນະ. ເພາະວ່າເຮົາລຶບສະເພາະແຕ່ຮູບທີ່ເປັນພື້ນຫຼັງນະ ຮູບເສື້ອນີ້ເຮົາບໍ່ໄດ້ລຶບເດ້ນະ. ວ່າ ຕອນນີ້ເຮົາຈະໄດ້ຮູບຕິດບັດໄປລະເນາະ. ອັນນີ້ພຽງແຕ່ເປັນການສາທິດເດີ ສ່ວນວ່າຈະງາມລະອຽດສ່ຳໃດນີ້ກໍ ຕ້ອງອາໄສສີມືຕົວເອງແດ່ເນາະ. ໂອເຄ ອັນນີ້ສົມມຸດວ່າເຮົາຕົບແຕ່ງໄດ້ແລ້ວນະ. ທາງພື້ນຫຼັງເຮົາກໍປ່ຽນໄປລະ ເສື້ອເຮົາກໍໃສ່ໄປລະນະ. ຫຼັງຈາກນັ້ນເຮົາຕ້ອງໄດ້ມາທຳການລວມເລເຢີ ຄືສອງຕົວນີ້ເອີ້ນວ່າເລເຢີເນາະ. ນີ້ ຕ້ອງໃຫ້ມັນເປັນເລເຢີດຽວກັນ ເວລາທີ່ເຮົາຍ້າຍອອກໄປ ມັນຈະໄປນຳກັນ. ກົດ Ctrl Shift ແລ້ວກໍປຸ່ມ E ນະ ເຫັນບໍ່? ມັນຈະລວມກັນເປັນເລເຢີດຽວ. ຫຼັງຈາກນັ້ນ ເຮົາກໍມາສູ່ແບັກກຣາວຂອງເຮົາເມື່ອກີ້ນີ້ ເປັນຕົວນີ້ເນາະ. ເຮົາກໍທຳການຍ້າຍຈາກຮູບ 3x4 ຕົວນີ້ມາໃສ່ເຈ້ຍຕົວນີ້ ເພາະວ່າເຮົາຕ້ອງການໃຫ້ມັນ ເວລາປຣິ້ນອອກມານີ້ ໃຫ້ມັນໄດ້ 12 ໃບ ຫຼືວ່າແປດໃບເທົ່າໃດເນາະ. ເຮົາກໍໃຊ້ເຄື່ອງມືຍ້າຍ Move Tool ແລ້ວກໍຍ້າຍຮູບຕົວນີ້ມາໃສ່. ເຫັນບໍ່? ນີ້ ເມື່ອຍ້າຍມາແລ້ວມັນຈະເປັນແບບນີ້. ເຮົາກໍປັບເອົານະ ຕົວຢ່າງວ່າປະມານນີ້ ແລ້ວກໍກົດປຸ່ມ Ctrl Shift ເອີ້ນວ່າເປັນການ Copy ນະ. ເຮົາຈະມາທີ່ Edit ແລ້ວກໍ Copy ແຕ່ນີ້ ເຮົາກໍທຳການ Copy ໄປເນາະ. ຄືຕອນນີ້ເຮົາໄດ້ຕົວທີໜຶ່ງນະ. ເຮົາກໍທຳການ Copy ເຫັນບໍ່? ໂດຍການກົດປຸ່ມ Alternate ທີ່ແປ້ນພິມນະ ແບບນີ້. ເຮົາກໍປັບເອົາ ເຫັນບໍ່? ນີ້ ຈະໃຫ້ສະເໝີນັ້ນກໍຕ້ອງໄດ້ກົດລູກສອນໄປຊ້າຍໄປຂວາທີ່ແປ້ນພິມເນາະ. ນີ້ ປະມານນີ້. ຫຼັງຈາກໄດ້ສາມໃບເນາະ ເຮົາກໍ select ຄືເລເຢີນີ້ ເລເຢີສອງນີ້ ເລເຢີໜຶ່ງນີ້ ເລເຢີໜຶ່ງ copy ແລ້ວກໍເລເຢີໜຶ່ງນະ. ເຮົາກໍທຳການ copy ອີກບາດໜຶ່ງນະ ໂດຍການກົດປຸ່ມ Alternate ທີ່ແປ້ນພິມຄ້າງໄວ້ ແລ້ວເຮົາກໍເອົາເມົາສ໌ຕູດລົງມາ ເຫັນບໍ່? ນີ້ ນີ້ ລົງມາເລື້ອຍໆເນາະ ປັບໃຫ້ມັນພໍດີກັນ. ໂອເຄ ນີ້ copy ວາງ copy ວາງ ງ່າຍໆ ເຫັນບໍ່? ສາມ ສີ່ 12 ສາມ ສາມ ເກົ້າເນາະ. ຕອນນີ້ເຮົາຈະໄດ້ຢູ່ຈຳນວນເກົ້າໃບນະ. ໂອເຄ ຫຼັງຈາກນັ້ນເນາະ ເມື່ອໄດ້ຕາມຕ້ອງການແລ້ວ ເຮົາກໍພຽງແຕ່ເປັນການສັ່ງປຣິ້ນນະ. ສັ່ງປຣິ້ນ ດຽວ ສັ່ງປຣິ້ນກໍປຣິ້ນທຳມະດາເນາະ. ຖ້າວ່າເຮົາມີເຄື່ອງປຣິ້ນ Epson ຫຼືວ່າເຄື່ອງປຣິ້ນຮູບນະ ຢູ່ທີ່ເຮືອນ ຫຼືວ່າຢູ່ທີ່ຫ້ອງການ ເຮົາກໍສັ່ງປຣິ້ນທຳມະດາ ໂດຍການໄປທີ່ໄຟລ໌ ແລ້ວກໍປຣິ້ນ ຄືຕົວນີ້ນະ. ນີ້ ມາຕົວນີ້ ແຕ່ເຄື່ອງຂອງອາຈານບໍ່ໄດ້ລົງປຣິນເຕີເນາະ ກໍເລີຍສາທິດໃຫ້ເບິ່ງຊື່. ຖ້າວ່າມີປຣິນເຕີ ເຮົາກໍເລືອກປະເພດຂອງປຣິນເຕີ ຈະສະແດງຢູ່ໃນນີ້ເນາະ. ແລ້ວກໍເລືອກຄວາມລະອຽດ ເລືອກຂະໜາດເຈ້ຍ ແລ້ວກໍປຣິ້ນໄປເລີຍນະ. ເມື່ອປຣິ້ນອອກມາແລ້ວ ເຮົາກໍຕັດເປັນແຜ່ນເປັນແຜ່ນ ເທົ່ານັ້ນກໍພໍເນາະ. ນັ້ນແມ່ນການເຮັດຮູບຕິບັດນະ ຂັ້ນຕອນໃນການເຮັດຮູບຕິບັດງ່າຍໆເນາະ. ເຮັດເອງ ໃຊ້ເອງນະ ບໍ່ຈຳເປັນຈະໄປທີ່ຮ້ານ. ໂດຍສະເພາະແມ່ນບາງຄົນທີ່ຢູ່ ເອີ້ນວ່າຢູ່ຊານເມືອງນະ ຢູ່ນອກເມືອງ ທີ່ວ່າຈະຕ້ອງໄດ້ໄປຫາຮ້ານຖ່າຍຮູບນະ ມັນຍາກ ມັນເສຍເວລາ ມັນໄກນະ. ເຮັດເອງນະ ປຣິ້ນເອງ ແລ້ວກໍເອົາໄປຕິດຮູບ ຕິດບັດຕ່າງໆ ໄດ້ຕາມຕ້ອງການນະ ຈະປະຢັດ ງ່າຍນະ ເຮັດເອງ. ໂອເຄ ມາຮອດນີ້ເນາະ ຄລິບແນະນຳ ຫຼືວ່າສອນການສ້າງຮູບຕິບັດໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຖ້າຫາກວ່າຕ້ອງການ ຫຼືວ່າມີຈຸດໃດທີ່ບໍ່ເຂົ້າໃຈ ກໍຄອມເມັນລົງດ້ານລຸ່ມເນາະ. ຊ່ວຍກົດໄລ ແລ້ວກໍກົດຕິດຕາມຊ່ອງນີ້ແດ່ເດີເນາະ. ຂໍຂອບໃຈ.